ໃນວັນທີ 24 ມີນາ 2026 ທີ່ສູນພັດທະນາ ແລະ ບໍລິການດ້ານການກະເສດຫ້ວຍຊອນ ຫ້ວຍຊົວ ໄດ້ຕ້ອນຮັບທ່ານນາງ ມາຣິອາ ອັງເຈລິກາ ໂຊໂຕມາຍໍ ຜູ້ບໍລິຫານຝ່າຍປະຕິບັດການໃນພາກພື້ນອາຊີຕາເວັນອອກ ແລະ ປາຊີຟິກ, ພ້ອມດ້ວຍທ່ານປະລິນຍາເອກ ສັດທາເທບ ທຳມະຈັກ ຮອງຫົວໜ້າກົມຊົນລະປະທານ, ໂດຍການຕ້ອນຮັບຂອງທ່ານ ອາຊື ທາວ ຮອງຫົວໜ້າສູນພັດທະນາ ແລະ ບໍລິການດ້ານການກະເສດຫ້ວຍຊອນ ຫ້ວຍຊົວ ພ້ອມດ້ວຍຄະນະສູນ ແລະ ຫົວໜ້າຂະແໜງທີ່ກ່ຽວຂ້ອງເຂົ້າຮ່ວມ. ຈຸດປະສົງຂອງການຢ້ຽມຢາມໃນຄັ້ງນີ້ ແມ່ນເພື່ອເປັນການຊຸກຍູ້ຕິດຕາມໃນການວາງແຜນປ້ອງກັນ, ຮັບມື, ຈັດສັນການລະບາຍນ້ຳໃຫ້ເປັນລະບົບ, ໃຫ້ສາມາດນຳໃຊ້ນ້ຳໄດ້ທັງສອງລະດູ, ພ້ອມທັງປັບປຸງພື້ນຖານໂຄງລ່າງຂອງຄອງລະບາຍນ້ຳຕ່າງໆ ໃຫ້ສາມາດສະໜອງນ້ຳໃຫ້ພຽງພໍໃນການຜະລິດກະສິກຳຂອງສູນ ແລະ ເຂດທຳການຜະລິດຂອງຊາວກະສິກອນບໍລິເວນໃກ້ຄຽງສູນ. ສະນັ້ນ, ຄະນະຊ່ຽວຊານຈາກທະນາຄານໂລກຈຶ່ງໄດ້ມາເບິ່ງສະພາບຕົວຈິງໃນການຈະຂຶ້ນແຜນພັດທະນາບັນດາກິດຈະກຳບົດຮຽນໃນແຕ່ລະດ້ານຂອງສູນ, ພ້ອມທັງສຳຫຼວດອ່າງເກັບນ້ຳໂດຍຕິດພັນກັບການຮັບປະກັນຄວາມປອດໄພ, ຄວາມຍືນຍົງຂອງເຂື່ອນເກັບນ້ຳຕາມມາດຕະຖານສາກົນວາງໄວ້.